ຈະເລີນພອນ ຈະເລີນທຳ ທ່ານຊາວພຸດ ຜູ້ສັດທາໃນທຳ ໃນລາຍການທີ່ບັນທຶກເພື່ອເປັນການປະກາດທຳພຸດທະສາສະໜາ. ໃນຫົວຂໍ້ທຳມື້ນີ້ ອາດຕະມາຈະໄດ້ຍົກຂຶ້ນໃນພຸດທະພາສິດທີ່ເປັນປລັດຍາພຸດທະສາສະໜາຂອງວັດພະເຈົ້າອົງຕື້ວ່າ ສັດທາຄູ່ປັນຍາ. ຄວາມໝາຍຄວາມສຳຄັນຂອງສັດທາຄູ່ປັນຍາ. ຄຳວ່າສັດທາກໍໝາຍເຖິງຄວາມເຊື່ອ, ຄວາມພໍໃຈ, ຄວາມເພິ່ງພໍໃຈ, ຄວາມພ້ອມໃຈ ແລະ ປັນຍາກໍຄືຄວາມຄິດ, ຄວາມພິນິດພິຈາລະນາ, ແສງສະຫວ່າງໃນດວງໃຈ ທີ່ຈະເຮັດໃຫ້ຄວາມເຊື່ອເຮົານັ້ນເກີດຄວາມສົມບູນ. ພຸດທະທຳໃນຄຳນີ້ຈຶ່ງໄດ້ວ່າ ສັດທາຄູ່ປັນຍາ ເປັນຄຳສອນໃຫ້ແກ່ພວກເຮົາຊາວພຸດທັງຫຼາຍ ໄດ້ເຂົ້າໃຈວ່າການທີ່ເຮົາເກີດມາເປັນມະນຸດ, ການທີ່ເຮົາໄດ້ຢູ່ໃນສັງຄົມ, ໃນປະເທດຊາດ, ໃນສາສະໜາທີ່ຕົນເຄົາລົບ ແລະ ສັດທານັ້ນ, ການທີ່ຈະຕັດສິນໃຈ, ຕົກລົງປົງໃຈເຊື່ອສິ່ງໃດ ຕາມຫຼັກຄຳສອນແນວທາງພະພຸດທະສາສະໜາວ່າ ຕ້ອງປະກອບໄປດ້ວຍປັນຍາ, ເພາະປັນຍາຈະໄດ້ເຮັດໃຫ້ເຮົາເກີດແສງສະຫວ່າງ, ເຫັນຄວາມເປັນຈິງ, ເຫັນຄວາມສຸກ, ເຫັນຄວາມສະຫງົບ, ເຫັນຄວາມຖືກຕ້ອງ, ປາສະຈາກຈຶ່ງຄວາມເສຍໂອກາດ, ເສຍເວລາ, ເສຍສັດທາທີ່ເຮົາຈະມີຢູ່ ຖ້າເຮົາຂາດປັນຍາ. ສະນັ້ນໃນຫົວຂໍ້ທຳນີ້ຈຶ່ງໄດ້ເອີ້ນວ່າ ສັດທາຄູ່ປັນຍາ ເພື່ອເສີມສ້າງຄວາມເຊື່ອ, ຄວາມສັດທາ, ຄວາມເຄົາລົບຂອງເຮົາໃຫ້ໃນທາງທີ່ຖືກຕ້ອງ. ອັນນີ້ກໍຄືເປັນປລັດຍາທຳຂໍ້ໜຶ່ງທີ່ຈະເປັນອະພິນັນທະນາການ ປະຄັບປະຄອງສະຫຼອງໃຫ້ທ່ານຜູ້ສົນໃຈເຂົ້າໃຈໃນທາງພະພຸດທະສາສະໜາທີ່ຖືກຕ້ອງວ່າ ສັດທາຄູ່ປັນຍາ. ຄວາມເຊື່ອ, ຄວາມສັດທາ, ຄວາມປາດຖະໜາດີຂອງເຮົາ ຈົ່ງປະກອບດ້ວຍປັນຍາ ເພື່ອໃຫ້ເຫັນເຖິງຄວາມເປັນຈິງ. ຢ່າເຊື່ອໃນສິ່ງທີ່ໄດ້ຍິນ, ຢ່າເຊື່ອໃນສິ່ງທີ່ໄດ້ເຫັນ, ຢ່າເຊື່ອໃນສິ່ງທີ່ຄົນອື່ນຊັກຊວນ. ຈົ່ງເຊື່ອດ້ວຍການພິນິດພິຈາລະນາ ເຂົ້າເຖິງບັນຫາຢ່າງແທ້ຈິງ. ໃນຄວາມເຊື່ອຈຶ່ງເປັນເຫດຜົນວ່າສັດທາຄູ່ປັນຍານີ້ ເພາະສັງຄົມປັດຈຸບັນນີ້ມີຄວາມເຊື່ອທີ່ຂາດປັນຍາ ເຮັດໃຫ້ຄວາມເຊື່ອນັ້ນນຳຄວາມເສື່ອມເສຍ, ເສຍໂອກາດ, ເສຍຊັບ, ເສຍຄວາມສຸກ, ເສຍຄວາມສາມັກຄີ, ຄວາມພ້ອມພຽງຂອງຄອບຄົວ, ເພາະຄວາມເຊື່ອເປັນເຫດໄພໃຫ້ແກ່ປະເທດຊາດ. ສະນັ້ນ ການທີ່ເຮົາຈະເຊື່ອສິ່ງໃດ ຈົ່ງຈະເລີນດ້ວຍປັນຍາ, ຢ່າປະໝາດໃນຊັບສິນ, ຢ່າປະໝາດໃນສົມບັດ, ຢ່າປະໝາດໃນສັງຄົມ ແລະ ຢ່າປະໝາດໃນຄອບຄົວ. ຂໍຈະເລີນພອນ.